ຕໍ່ຄລິບທີ່ແລ້ວບັດນີ້ ເປີດອີກຄລິບໜຶ່ງເນາະ. ຄລິບເມື່ອກີ້ເຮົາເບິ່ງມັນຊົງຍາວເກີນໄປ ແລ້ວກໍເລີຍມາເປີດອີກຄລິບໜຶ່ງ. ເຮົາເປີດຢູ່ນີ້ຢູ່ເປັນຖະໜົນດອນຈັນທຸກຄົນ. ເຂດນີ້ໜ້າຈະຂຶ້ນກັບເມືອງສີສັດຕະນາກເນາະ. ດຽວພາທຸກທ່ານໄປທາງໜ້າຕໍ່ ເລາະຕໍ່ຈາກຄລິບທີ່ແລ້ວ ໄປສອດໃສ່ເຂດຫຼັກ 4 ເນາະ ເຂດອົງການຕາຝັ່ງເຈື່ອນ ເຟສ ເຂົາເອີ້ນເຟສ 2 ວ່າເຟສຫຍັງ ຫຍັງປະມານນີ້ຫັ້ນແຫຼະ. ດຽວແຖວທາງໜ້ານີ້ເຮົາມາຖ່າຍຫຼາຍເທື່ອລະ. ດຽວມື້ນີ້ໄປອັບເດດເບິ່ງ. ຕາເວັນກຳລັງຊິຕົກດິນນີ້ ຕາເວັນກຳລັງຊິລັບຂອບຟ້າ. ງາມເລີຍເດ້. ໄປຕໍ່ ໄປຕໍ່. ໂອ້ ເບິ່ງນັ້ນ ສຽງລົດເພິ່ນດັງໂຕດໆໆ. ງາມເລີຍ ຖະໜົນດອນຈັນ ເຊື່ອມໃສ່ຕໍ່ໃສ່ເຂດໂຄງການຕາຝັ່ງເຈື່ອນ. ເບື້ອງນັ້ນດິນຍັງກວ້າງຫຼາຍທຸກຄົນນະ ແຕ່ວ່າບົວຕໍ່ໄປຈະມີຕຶກມີໂຄງການແນ່ນອນ. ບໍ່ຮູ້ວ່າຈະຊ້າຫຼືໄວເທົ່ານັ້ນແຫຼະ ເລື່ອງມີ ມີແມ່ ມີແນ່ນອນ. ໂອ້ ນີ້ເຂົາເຈົ້າຂາຍປາ ຂາຍຜັກ ປານ້ຳຂອງ. ໂອ້ ໂຕບັກໃຫຍ່. ທາງລຸ່ມມັນມີສວນນຳເນາະ ເຂົາເຈົ້າເຮັດສວນນຳ. ເຮົາບໍ່ໄດ້ມາເຂດນີ້ດົນເຕີບແລ້ວເດ້. ເບິ່ງນັ້ນ ແມ່ນ້ຳຂອງ ເບິ່ງນັ້ນເປັນຝັ່ງໄທເນາະ. ໂອ້ ບັດນີ້ເຂົາບໍ່ໄດ້ເຕາະໜ້ານ້ຳງາມເລີຍ. ຕາເວັນຕົກດິນ ກຳລັງຊິຕົກດິນ ແມ່ນ້ຳຂອງຍາມແລງ. ເບື້ອງນີ້ເປັນຕຶກແມ່ນຫຍັງເນາະ? ອັນນີ້ເປັນຮ້ານ ເປັນແມ່ນຫຍັງບໍ? ໂຮງແຮມບໍ? ລົດຈອດຫຼາຍຢູ່ເດ້. ທາງຫຼັງໃຫ້ມີສານປູເດ້. ດຽວໄປເບິ່ງບໍ່ທຸກຄົນ? ບໍ່ໄດ້ເບິ່ງດົນເຕີບແລ້ວ. ພາທ່ານໄປເລາະໆເບິ່ງເນາະ. ນີ້ທາງນີ້ນ້ຳໄຫຼແຮງ ແມ່ນ້ຳຂອງ. ເຮົາເບິ່ງນ້ຳໄຫຼຍືດໆ. ໂອ້ ເຮົາປິ່ນກ້ອງມັນໄວໂພດ. ທ່ານຜູ້ຊົມຊິລາຍຕາບໍ່? ດຽວເຂົ້າໄປເບິ່ງສານປູທາງຫຼັງນັ້ນເນາະ ແລ້ວຈຶ່ງອອກມາເລາະໄປທາງນັ້ນພຸ້ນຕໍ່. ບາງເທື່ອບາງຄົນບໍ່ຮູ້ຊ້ຳວ່າມີສານຢູ່ນີ້ ຫຼວງປູ່ໂທແມ່ນຫຍັງປະມານນີ້ແຫຼະ. ຖ້າທ່ານໃດກໍໜ້າຈະຮູ້. ບາງຄົນເພິ່ນມາຂໍເລກ ມາກາບໄຫວ້ ມາຫຍັງປະມານນີ້. ນີ້ເປັນໂຮງແຮມຕິ. ລົດມາຈອດຫຼາຍ. ເປັນບ່ອນຈອດລົດຂອງໂຮງແຮມແລນມາກບໍ່? ແລນມາກ. ໂອ້ ນີ້ເພິ່ນເອົາຕົ້ນກ້ວຍມາປູກໃສ່ເດ້ເນາະ. ຕອນນັ້ນບໍ່ໄດ້ມີຕົ້ນກ້ວຍຢູ່ນີ້. ມີສຽງຫຍັງນະທຸກຄົນ? ໂອ້ ມັນພົ່ນຢານັ້ນເດ້ ພົ່ນຢາຂ້າຍຸງເນາະ. ໂອ້ ພົ່ນຢາຂ້າຍຸງ. ໂອ້ ເຮົາວ່າລົງໄປຢູ່ ລົງໄປບໍ່ໄດ້ແລ້ວ ມີສານຢູ່ລຸ່ມນີ້. ຄວັນອັນນີ້ມາບັກຫຼາຍ. ໂອ້ ຄັກເດ້ ພົ່ນຢາແບບນີ້ເນາະ ຍຸງຈຶ່ງບໍ່ຫຼາຍ. ນີ້ເພິ່ນເຮັດໃໝ່ເລີຍ. ໂອ້ ຕົ້ນກ້ວຍນີ້ງາມອີ່ຫຼີ. ດຽວໄປຍ່າງເບິ່ງໜ້ອຍໜຶ່ງເນາະ. ນີ້ເພິ່ນເຮັດໃໝ່ ມາມື້ນັ້ນບໍ່ທັນມີເດ້. ເດ້ ມີສານນີ້. ໂອ້ ຄິວຍາວ. ຄິວຢາເພິ່ນສີດຍຸງເມື່ອກີ້. ເດ້ ມີຫໍຢູ່ນີ້ທຸກຄົນ. ຫ້າມປ່ອຍປາທຸກຊະນິດ, ເພິ່ນຫ້າມເອົາປາມາປ່ອຍນີ້. ມີຕູບມີຫໍຢູ່ນີ້. ຫໍປູ່ຈັນນີ້ທຸກຄົນ, ຫໍປູ່ຈັນ ມີເຄື່ອງກາບໄຫວ້ບູຊາ. ໂອ້ ຍັງມີຄົນເພິ່ນຢູ່ນີ້. ອໍ ສຽງເພິ່ນ ເຂົາເຈົ້າສີດ ເພິ່ນນີ້ບໍ່ລະບາດ. ມີຄຳອະທິຖານ ມີຄົນເພິ່ນມາ. ອັນນີ້ເປັນບັນຍາກາດສົດໆ ງາມເລີຍ. ນີ້ເປັນຫໍຢູ່ນີ້ ຫໍໄຫວ້ປູ່ສີສຸດໂທນາຄະລາດ. ບັນຍາກາດເນາະ. ນີ້ເພິ່ນເຮັດເປັນທາງຍ່າງສວນສາທາລະນະຕາມອັນນີ້ເລີຍ. ມີທໍ່ຢາງເດ້ ເພິ່ນເອົາມາໃສ່ນີ້ ນີ້ ປັບປຸງໃສ່ ປັບແຕ່ງ. ງາມ ຕົ້ນໄມ້ຢູ່ເຫັນງາມ ຂຽວດີ. ເພິ່ນກຳລັງມາໄວ້ເດີ ຕັ້ງມາ. ໂອ້ ອັນນີ້ເພິ່ນເຮັດເປັນຫົວນີ້. ທາງນັ້ນເຂົາເຈົ້າສີດຍຸງ ຕົ້ນໆໆໆ. ປູນີ້ງາມເນາະ. ພາເລາະເບິ່ງ ໄດ້ເຂົ້າມາແລ້ວ. ບາງທ່ານບໍ່ເຄີຍເຂົ້າມາເລາະຊ້ຳເດ້ນີ້. ເພິ່ນເຮັດໜອງອ້ອມແບບນີ້. ຍັງບໍ່ໄດ້ມີປາປ່ອຍເນາະ ຫຼືວ່າມີນີ້ ເຫັນມີປາຢູ່ນີ້. ແລ່ນລະ ແລ່ນໜີລະ ປານ້ອຍ. ນີ້ເປັນນ້ຳພຸ. ໂອ້ ສຽງເຂົາເຈົ້າຈູດ ນັ້ນດັງອອດໆຢູ່ຈຸດໜຶ່ງ. ໂອ້ ຍຸງກັດກ້ອງຊິ. ໂອ້ ມັນຍັງບໍ່ຢ້ານຊິຍຸງ ຍຸງຕົບຫຼາຍໆ ທຸກຄົນ. ໂອ້ ຍຸງຫຼາຍ ໂຕບັກໃຫຍ່ໆ. ອັນນີ້ເປັນນ້ຳພຸນະ ແຕ່ວ່າເພິ່ນບໍ່ໄດ້ເປີດອັນນີ້ທຸກຄົນ. ນີ້ເປັນນ້ຳພຸ. ໂອ້ ຍຸງຫຼາຍ. ຂະໜາດເຂົາເຈົ້າຈູດຢາໄລ່ມັນຍັງມີ. ຖ້າບໍ່ສີດ ບໍ່ນັ້ນຊິແຫ້ງໆເນາະ. ຕົ້ນອັນນີ້ເຮົາບໍ່ເຫັນໂດນລະ ຕົ້ນໄມ້ອັນນີ້ ດອກອັນນີ້. ຕອນນັ້ນຢູ່ບ້ານເຮົາເຫັນຫຼາຍໆ ແຕ່ຍາມນີ້ບໍ່ສູ້ມີແລ້ວເດ້. ນີ້ຕົ້ນໄມ້ແບບນີ້ນະທຸກຄົນ ຢູ່ບ້ານນອກເຮົາຫຼາຍໆເດ້ຕອນນັ້ນ ແຕ່ຍາມນີ້ມັນຢາກສູນພັນລະ. ຍັງໜ້ອຍບ່ອນທີ່ເພິ່ນຈະເອົາມາອະນຸລັກປູກໄວ້ນະ. ໄປ ເຮົາອອກໄປຕໍ່. ເພິ່ນກຳລັງປັບປຸງຢູ່ອັນນີ້ ກຳລັງບູລະນະຢູ່. ນີ້ໜ້າຈະເປັນອັນນັ້ນເຂົາເຈົ້າ ອັນນີ້ ແຮມບໍ່ແມ່ນຫຍັງເຂົາເຈົ້າ. ເອົາໄປເຮັດຕົ້ນໄຜ່ຕົ້ນຫຍັງໃສ່ນີ້. ບັນຍາ ກາດທຸກຄົນ ມາເກັບໃຫ້ທຸກທ່ານໄດ້ເບິ່ງເນາະ. ອອກໄປຄືນແລ້ວເດ້ບັດນີ້. ນີ້ຕົ້ນໄມ້ງາມເລີຍ ເຫັນແລ້ວຄິດຮອດອະດີດຕອນຍັງນ້ອຍ ເຫັນຕົ້ນໄມ້ອັນນີ້. ຕົ້ນກ້ວຍ ເບິ່ງນັ້ນໂຮງແຮມ. ໂອ້ ເຂົາເຈົ້າປູກອັນນີ້ ກ້ວຍໃສ່ນີ້ງາມໆ ຂຽວເຮືອນເລີຍ. ເຂົາເຈົ້າສີດຍຸງ ຍຸງໜີອອກມາເປັນລຸມໆ ມັນຍັງມາຕອມເຮົາເດ້ ມັນໜີອອກມາ ມັນເມົາຢາ ມັນຍັງມາຕອມ ກຽມຊິກັດເຮົາຢູ່. ໂອ້ ເກັ່ງຫຼາຍຍຸງນີ້ກໍໄດ້. ໄປ ອອກໄປຕໍ່ທຸກຄົນ. ສອດໃສ່ຖະໜົນດອນຈັນ. ໂອ້ ເມື່ອກີ້ຍັງສູງຂະໜາດ ບັດນີ້ມັນໃກ້ຊິລິບແລ້ວ ໃກ້ຊິບໍ່ເຫັນແລ້ວ. ໂອ້ ໄຫຼແຮງຢູ່ເດ້ນ້ຳຂອງ ງືບໆໆ ແລ້ວກໍເຂດຂອງການຕາຝັ່ງເຈື່ອນພຸ້ນ. ໂອ້ ເຂົ້າໄປຫັ້ນດົນເຕີບ ຄັນເຮົາບໍ່ເຂົ້າໄປຫັ້ນນັ້ນ ຮອດພຸ້ນແລ້ວ. ຈຶ່ງໄດ້ເບິ່ງເນາະ ໄດ້ເລາະໄດ້ຊົມເບິ່ງ ໄດ້ມາແລ້ວ. ແຕ່ກ່ອນເຮົາກໍບໍ່ຮູ້ວ່າມີຫຼວງປູ່ ມີຫໍຫຼວງປູ່ຢູ່ຫັ້ນເດ້. ເຮົາເຫັນຊ່ອງອ້າຍໜຶ່ງມາລົງແລ້ວຈຶ່ງຮູ້ວ່າມີຫັ້ນ. ແຕ່ກ່ອນໄປມາຢູ່ແຖວນີ້ກໍດົນລະ ຫຼາຍປີແລ້ວ ແຕ່ວ່າບໍ່ຮູ້ວ່າມີຫໍຢູ່ຫັ້ນ. ບາງຄົນຂໍເລກຂໍເບີ ກໍສົມຫວັງປາດຖະໜາໄປເນາະ. ອັນນີ້ເຮົາເວົ້າຕາມຄວາມເຊື່ອສ່ວນບຸກຄົນເດີທຸກຄົນ. ຕ້ອງຈົ່ງໃຊ້ວິຈາລະນະຍານໃນການຮັບຊົມ. ໂອ້ ນີ້ເຂົາເຈົ້າຍັງສີດຮອດຢູ່ພີ້. ບຶມໆໆໆ ສີດຢາຂ້າຍຸງ ຫຼາຍເດ້ຍຸງ. ຍຸງໃນເມືອງນີ້ເປັນຕາຢ້ານເດ້. ໄຂ້ເລືອດອອກນີ້ ໂອ້ ອັນຕະລາຍທໍລະມານ. ພຸດຮ້ອນພຸດໜາວຢູ່ເດ້ທຸກຄົນເອີຍ. ນອນນີ້ໄດ້ດີ້ນຢູ່ນະ ໄຂ້ຍຸງ. ເຮົາເຄີຍເປັນເທື່ອໜຶ່ງດົນລະ ຫວ່າງປີກາຍບໍ່ເປັນ. ພຸດຮ້ອນພຸດໜາວຢູ່ ໜາວແລ້ວວ່າໜາວ ຮ້ອນແລ້ວວ່າຮ້ອນ. ໄປໂຮງໝໍກໍບໍ່ໄດ້ມີອັນຢາປົວ ແບບຢາປົວໄຂ້ຍຸງເດ້ທຸກຄົນເອີຍ. ເປັນແບບຈັ່ງໃດວະ ກິນຢາຕາມອາການຫັ້ນນະ ວ່າບໍ່ໄດ້ມີຢາປົວ. ເຮົາປວດຫົວບໍ ເພິ່ນກໍເອົາຢາແກ້ປວດຫົວມາໃຫ້ກິນ. ຖ້າເຮົາອັນໂຕຮ້ອນບໍ ໄຂ້ບໍ ແມ່ນຫຍັງບໍ ເພິ່ນກໍເອົາຢາມາກິນແກ້ອາການໄປ ແມ່ນຫຍັງປະມານນີ້ເນາະ. ບໍ່ໄດ້ວ່າອັນຈະອັນນັ້ນ ມີຢາປົວໄຂ້ຍຸງແບບຄືເປັນຫວັດ ຊື້ຢາແກ້ຫວັດມາກິນແລ້ວດີ ບໍ່ແມ່ນເດ້. ໂອ້ ລູກເຈົ້າຂາຫາປາ. ແມ່ນ້ຳຂອງຍາມແລງ ເຂົາຫາປາຢູ່. ໂອ້ ລົດທ່ຽວຫຼາຍເນາະ ຖະໜົນດອນຈັນນີ້ກໍໄດ້ຍາມແລງ ວຸ້ນວັນ ວຸ້ນວັນ ວຸ້ນວັນ. ນີ້ເຮົາມາພີ້ ເບື້ອງໂຄງການຕາຝັ່ງເຈື່ອນພີ້. ໂອ້ ແລ້ວຫຼາຍແລ້ວເດ້ ແຕ່ເຂດນີ້ແລ້ວດົນແລ້ວ ແຕ່ທາງໜ້າເພິ່ນວ່າເພິ່ນເຮັດຍາວຮອດໃສແລ້ວເນາະ ເພິ່ນຍັງເຮັດເລິກໄປເລື້ອຍໆ. ຖ້າເພິ່ນເຮັດແລ້ວມານີ້ ເສັ້ນທາງລຽບອັນແຄມຂອງນີ້ ມັນກໍຈະໄປໄດ້ອັນໄກກວ່າເກົ່າອີກ ຍາວກວ່າເກົ່າອີກ. ເຈົ້າຫາປາມາ. ຫາປາຂອງເຂົາເຈົ້າມາຂາຍບ່ອນເຮົາທ່ຽວຖີບມາເມື່ອກີ້. ໂອ້ ຜູ້ສາວ ຜູ້ສາວ. ປັນຈຸດແລນມາກ ເປັນຈຸດນັ້ນອີກເນາະ. ເຂດນີ້ເພິ່ນເຮັດແລ້ວລະ ແຕ່ບໍ່ແນ່ໃຈວ່າຕໍ່ໄປເພິ່ນຈະເຮັດເປັນທາງລົດຜ່ານໄປບໍ່ ໜ້າຈະເຮັດໄປຫັ້ນແຫຼະ. ມາຮອດຈຸດນີ້ ໂອ້ ບັນຍາກາດ ລົງຂີ່ກາຍລົງໄປພຸ້ນບໍ່ໄດ້ ເລິກເຕີບເດ້ນີ້ ຫົວປັກລົງໄປພຸ້ນ. ໂອ້ ຢ່າເດ້ ອັນຕູບນອນຫາປາເຂົາເຈົ້າ ອັນຕະພະອິດຢູ່ໂຄ້ງນັ້ນພຸ້ນ ເຂົາຍ້າຍລົງມາຢູ່ພີ້. ຕອນນັ້ນເຮົາມາຖ່າຍທຳອິດ ເຮົາຄິດວ່າເຂົາເຈົ້າສັ່ງຮື້ຍ້າຍອອກ ຖອນອອກ ບໍ່ໃຫ້ມີຫັ້ນນະ ຊຶ່ງເຂົາເຈົ້າຈະໃຫ້ມາຢູ່ບົນທາງໂຄ້ງພີ້ເນາະ. ເຈົ້າຕັ້ງມານັ່ງແຄມປິງ ແຄມປິງ ຊົມຕາເວັນຕົກດິນ. ຍາມແລງ ມາທາງນີ້ຍັງມີດ້ານຫຼັງຂອງເຮືອນນະ ເຮືອນເຂົາ ຮ້ານເຂົາເຈົ້າເນາະ ເຂດນີ້. ໂອ້ ມີສວນຢູ່ຫັ້ນທຸກຄົນ ສວນຢູ່ຫຼັງບ້ານເນາະ. ເຂດຫຼັກ 4 ທາງໜ້າເຮົາ ລົງໄປທາງໜ້າກາຍໂຄ້ງບໍ່ທັນໄປ ກໍຈະເປັນເຂດສວນມ່ອນ ສວນມ່ອນ ແລ້ວກໍຈີນາຍໂມ້ ຈີນາຍໂມ້ຕໍ່ລົງໄປ. ໂອ້ ເບິ່ງນັ້ນ ເຂົາເຈົ້າເປີດເພງ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ ເຂົາເຈົ້າເປີດເພງຢູ່ເຮືອນ. ມື້ນີ້ວັນອັນນັ້ນເດ້ ເຂົາເຈົ້າເປີດ ເປັນວັນສຸກນະ ມື້ສຸດທ້າຍຂອງອາທິດຫັ້ນນະ ເຂົາເຈົ້າຈະໄປສັງສັນກິນອີ່ຫຍັງຕ່າງໆຫຼາຍເນາະ ພົບປະສັງສັນກິນດື່ມອີ່ຫຍັງປະມານນີ້ນະ. ບາງຄົນກໍມື້ອື່ນພຸ້ນແຫຼະຈຶ່ງອອກໄປເລາະເຂດນອກເມືອງ. ເບິ່ງນັ້ນນ້ຳຂອງທຸກຄົນ ເຫັນບໍ່? ເບິ່ງນ້ຳຂອງກ່ອນນີ້ ເປີດເພງໄທ ແຕ່ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ນີ້ເນາະ. ເບິ່ງນັ້ນຝັ່ງໄທ ຄົນລາວເຮົາສ່ວນຫຼາຍຈະຟັງເພງໄທ ເພງລາວກໍຟັງຢູ່ ແຕ່ວ່າຟັງທຸກຄົບ ທຸກລົດຫັ້ນແຫຼະ ແຕ່ວ່າເພງລາວປະປົນກັນໄປເນາະ. ຟັງເພງໄທຮູ້ພາສາເດ້ ຟັງແລ້ວເຂົ້າໃຈເດ້. ຄົນລາວຈຶ່ງຮູ້ພາສາໄທເບິດສ່ວນຫຼາຍ ບໍ່ຖ້າເຂົ້າໂຮງຮຽນນະ ຮູ້ໝົດ ເວົ້າໄດ້ ອ່ານໄດ້ ແຕ່ຂຽນບໍ່ເປັນເນາະ. ຂຽນເປັນຢູ່ ແຕ່ບໍ່ຖືກກັບໄວຍາກອນຂອງພາສາເພິ່ນຫັ້ນແທ້ໆເນາະ. ແຕ່ຖ້າເອົາແບບຂຽນແບບຄ້າຍຄຶງເອົາແລ້ວມັນໄດ້ ແບບເອົາມາຂຽນ ເອົາສະຫຼະມັນ ສະຫຼະຄືດຽວ ສະຫຼະ ແຕ່ວ່າເອົາມາປະຂຽນໃສ່ຫັ້ນກໍມີຢູ່ ແຕ່ວ່າມັນກໍບໍ່ເປະໆເດ້ ມັນກໍເປັນແບບຄ້າຍຄືພາສາລາວເຮົານະ. ສົມມຸດວ່າໄປໃສ ຈັ່ງຊີ້ ເອົາສະຫຼະໄອມາໃສ່ ຕົວ ປ ປາ ມາໃສ່ ໄປ ນັ້ນມາໃສ່ກໍຄືກັນ ຄືກັນເນາະ. ເພິ່ນເອີ້ນ ປ ປາ ສ ເສືອ ຄືດຽວຢູ່ຝັ່ງໄທ ເຮົາເອີ້ນ ປ ປາ ສ ເສືອ ມາຂຽນໃສ່ແບບນັ້ນ. ຖ້າເປັນພາສາຫວຽດນາມ ພາສາຈີນ ພາສາກຳປູເຈຍ ພະມ້າບໍ ອັນນີ້ນີ້ ໂອ້ ມືດຕຶບເລີຍ ບໍ່ຮູ້ເລີຍ ເຮົາກໍໄດ້. ເຂົາເຈົ້າເວົ້າມາກໍມືດຕຶບເນາະ ເຮົາບໍ່ໄດ້ຮຽນເດ້ ເຮົາບໍ່ຮູ້ເລີຍ. ຖ້າພາສາໄທນີ້ບໍ່ໄດ້ອ່ານກໍຮູ້ ບໍ່ແມ່ນແບບເພິ່ນເວົ້າມາກໍເຂົ້າໃຈແລ້ວຫັ້ນນະ ເພິ່ນເວົ້າມາກໍເຂົ້າໃຈແລ້ວ. ຖ້າເພິ່ນຂຽນເປັນໜັງສືມາ ເຮົາກໍອ່ານໄດ້ຫັ້ນນະ ເປັນຂອງໄທຫັ້ນ. ແຕ່ຖ້າຂອງປະເທດອື່ນນີ້ ໂອ້ ງົງເລີຍ ປານໄກ່ຕາແຕກແຫຼະ ບໍ່ຮູ້ ມືດປຶບ ມືດຕຶບ. ໂອ້ ແລ້ວຫຼາຍແລ້ວເນາະທຸກຄົນເນາະ ໂຄງການເພິ່ນຍາວຮອດພີ້ ທາງໜ້າເພິ່ນໂຄ້ງໄປພຸ້ນອີກ ລຽບລົງໄປພຸ້ນແຫຼະ. ລໍຕິດຕາມຕໍ່ໄປວ່າໂຄງການນີ້ເພິ່ນຈະເຮັດຍາວໄປຮອດໃສ ມາເຮັດຍາວຈົນໄປຮອດເຂດວັດຊຽງຂວັນ ລົງໄປທາງພຸ້ນເລີຍບໍ່ ຫຼືຈັ່ງໃດເນາະ. ໜ້າຈະເຮັດຍາວໄປໃນເຂດຕົວເມືອງນະຄອນຫຼວງວຽງຈັນນະ ຍາວລົງໄປຈົນຮອດເຂດເມືອງຫາດຊາຍຟອງພຸ້ນບໍ່. ຕົວນີ້ໜ້າຈະເປັນເມືອງສີສັດຕະນາກ ສີສັດຕະນາກ ແລ້ວກໍຕໍ່ໃສ່ອັນນ່າ ຫາດຊາຍຟອງ. ໂອ້ ໄດ້ ລັດໄປນີ້ຕິ. ໂອ້ ນ້ຳຫຼາຍແທ້ວະ. ໄປໄດ້ຢູ່ວະທຸກຄົນ? ໄດ້ຢູ່. ທາງໜ້າໄປບໍ່ໄດ້ ເພິ່ນເອົານີ້ມາລັດເລີຍ. ທຳມະດາລົງໄປບົນນີ້ ອັນທ່າເຮືອນີ້. ໂອ້ ເຂົາເຈົ້າມີເຮືອມາເດ້ ເຮືອຂ້າມຝັ່ງມາເດ້ ມີລົດໄປຮັບເຄື່ອງຮັບຂອງ. ທ່າເຮືອຫຼັກ 4 ອັນນີ້ທຸກຄົນ. ເຄື່ອງເພິ່ນເອົາຂ້າມມາແຕ່ຝັ່ງນັ້ນພຸ້ນ. ນີ້ເບື້ອງນັ້ນໜ້າຈະມີການເຮັດທ່າເຮືອຢູ່ກົງກັນຂ້າມກັບຈຸດນີ້. ຢູ່ບ່ອນຫັ້ນນະ ນີ້ຢູ່ຫັ້ນ ເຫັນເພິ່ນກໍ່ເພິ່ນຫຍັງຢູ່. ແຕ່ມື້ນັ້ນເຮົາລັດລົງນີ້ ມື້ນີ້ລົງບໍ່ໄດ້ລະ ຕ້ອງໄດ້ໄປລົງທາງນີ້ ກໍລົງໄປທາງບ້ານສວນມອນພຸ້ນ. ຍາມແລງຄ່ຳລົງນ້ຳສັ່ນ. ລົງນີ້ແຫຼະທຸກຄົນ. ລົງໄດ້ບໍ່ບາດນີ້? ປ່ຽນເບື້ອງກ່ອນ. ເບຣກທາງຫຼັງບໍ່ຢູ່ແລ້ວນະ ໄດ້ເບຣກໜ້າ. ຫົວປັກລົງນີ້ບໍ່ໄດ້. ໄປທາງໃດດີວະ? ທາງນີ້ໄດ້ບໍ່? ເປັນແຄມເຂົາເຈົ້າມາເຮັດທາງ. ໂອ້ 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 ຢຽບຂີ້ຕົມ. ໄປທາງໜ້າກໍສອດໃສ່ອັນຖະໜົນທ່າເດື່ອ. ໂອ້ ນີ້ເປັນໂຮງຮຽນເນາະນີ້ ເຂົາເຈົ້າກຳລັງຮຽນເພີ່ມແນ່ເນາະ. ເຂົາເຈົ້າກຳລັງເລີກໂຮງຮຽນ. ໂອ້ ໂອ້ ຮ່ອມຄອງເມືອງ ມື້ໜ້າໄດ້ໄປເລາະເບິ່ງເນາະ ທາງໜ້າ ຍາວເຕີບເດ້. ຈົນໄປກໍໜ້າຈະເຮັດເປັນທາງຢູ່ສອງຂ້າງ. ນີ້ເປັນຖະໜົນທ່າເດື່ອທຸກຄົນ. ຍາວລົງໄປຈົນຮອດພຸ້ນແຫຼະ ຖະໜົນທ່າເດື່ອນີ້ ຮອດເມືອງຫາດຊາຍຟອງ ເມືອງອັນເຂດອັນນ່າ ອັນພຸ້ນນະ ເຂດວັດຊຽງຂວັນພຸ້ນນະ. ມັນຍັງມີຕົວໜຶ່ງຕີລົງໄປທາງອັນນ່າ ບ້ານໜອງຄຳແສນ ເອີ້ນເສັ້ນຖະໜົນຫຍັງ ເສັ້ນທາງນີ້ເຮົາບໍ່ແນ່ໃຈ. ບ່ອນສາມແຍກຈີນາຍໂມ້ ແລ້ວຕີເບື້ອງຂວາລົງໄປນະ ເສັ້ນນັ້ນເຂົາເຈົ້າເອີ້ນຖະໜົນມາຫຍັງ ເຮົາບໍ່ໄດ້ເສີດເບິ່ງ. ນີ້ເຂດສວນມອນແລ້ວ ເຂດນີ້. ອໍ ຊອກໃສ່ເຂດນີ້ກຳລັງເຮັດອັນນີ້. ໂອ້ ຕົວນີ້ມັນກໍ່ເຮັດແບບນີ້ສູງເນາະ. ໂກ້ນີ້ໃສ່ ຕົວນີ້ເປັນທ່າເຮືອ. ອັນນີ້ຍັງບໍ່ທັນປູ ນີ້ຄື ມັນກຳລັງເທນີ້. ໂອ້ ບໍ່ໄດ້ມາດົນເຕີບແລ້ວ ລ່າສຸດວານນີ້. ຢູ່ຝັ່ງໄທພຸ້ນນັ້ນ ເພິ່ນກໍມີການແປງຄືດຽວເນາະ ຢູ່ເບື້ອງນັ້ນ. ຢູ່ບ່ອນນີ້ເຂົາເຈົ້າລົງໄປໄດ້ ສາວຍ່າງ. ນີ້ເພິ່ນເທສູງເນາະ ອັນນີ້ເນາະ ເຮັດເປັນກັນເຈື່ອນພ້ອມເລີຍ ກັນເຈື່ອນນ້ຳ ເປັນທາງພ້ອມ. ໂອ້ ຄົນມາເລາະຍ່າງຫຼາຍ ຂາວເລີຍ. ເພິ່ນເຮັດແລ້ວມາແຮ່ງຊິຫຼາຍເນາະ. ເປັນໂຮງແຮມຂຶ້ນໃໝ່ເດ້ເຂດນີ້ເນາະ ສູງຢູ່. ບ້ານເຮືອນຢູ່ທາງໃນ. ເຂົາເຈົ້າເອົາຕັ່ງໄປນັ່ງ ນັ່ງຊົມວິວ. ໂຮງແຮມອັນນີ້ ນັກຮຽນນັກສຶກສາເຂົາເຈົ້າມານັ່ງມາເລາະແຖວນີ້ແຫຼະ. ພຸ້ນນະ ຍາວໄປພຸ້ນນະ ມັນກຳລັງເຮັດ. ເຮົາໄປຈະຮອດໃສເນາະ ລອງໄປເບິ່ງ. ມັນໄປແບບນີ້ໄດ້ກໍໄປຕໍ່ ຢ້ານມັນໄປບໍ່ໄດ້ກໍຕ້ອງໄດ້ລ້ຽວກັບ. ໂຮງແຮມກຳລັງເຮັດຕົວນີ້ ເຮັດໄວ້ດົນແລ້ວ ແຕ່ກຳລັງຈະມາຕັດແບບນັ້ນແປງເນາະ. ໂອ້ ເຮັດໄວ້ດົນແລ້ວເດ້ນີ້ ແຕ່ຍັງບໍ່ທັນໄດ້ເທື່ອ. ເຢັນດີທຸກຄົນເອີຍ ບັນຍາກາດ. ໂອ້ ເຂົາເຈົ້າໄປນັ່ງກິນອາຫານແຄມນ້ຳຂອງນີ້ເຢັນດີ ຊົມວິວປຶບໆໆໆ ເຮືອນ້ອຍຂາວໆ. ນັກຮຽນນັກສຶກສາໄວລຸ້ນ. ບັດນີ້ບ້ານເຮືອນ ຕົວນີ້ເປັນໂຮງແຮມເລີຍ ເປີດນຳໃຊ້ແລ້ວຕົວນີ້ນະ ເປີດດົນແລ້ວແຫຼະ. ຊອຍຕັດມາຊອດໃສ່ນີ້ຢູ່ເບື້ອງນັ້ນພຸ້ນ ເປັນທາງຄອນກຣີດແລ້ວສ່ວນຫຼາຍ ເປັນທາງດີແລ້ວ. ອໍ ສິ່ງ ໂຮງແຮມຕົວນີ້ ເບິ່ງສະອາດຢູ່ເນາະ ເຮົາເບິ່ງຈາກທາງພາຍນອກໄປ. ໂຮງແຮມວັນລີລາເຢັນ ໜ້າຈະເປັນຊື່ຂອງຄົນສອງຄົນ ແລ້ວເຂົາເຈົ້າມາບວກໃສ່. ມັນຈະທາງດີແລ້ວ ໃຜກໍຈະມາຊົມວິວ. ແຕ່ກ່ອນທາງບໍ່ດີ ໂອ້ ບໍ່ມີໃຜມາດອກເນາະ. ມັນ ເພິ່ນແປງດີແລ້ວກໍມີຄົນມາເລາະມານີ້ແຫຼະ. ໂອ້ ເຮືອນຫຼັງນີ້ງາມ ໃຫຍ່ປຶບ. ຖ້າທາງເສັ້ນນີ້ດີແລ້ວກໍ ຄົນຈະຂີ່ໄປທາງເບື້ອງເສັ້ນທາງທາງໃນ ບ່ອນຖະໜົນອັນທ່າເຮືອກໍຈະໜ້ອຍລົງອີກ. ຫຼີກມາທາງນີ້ແຫຼະ ກໍຈະເປັນການຫຼຸດຜ່ອນແອອັດທາງນັ້ນອີກ. ໂອ້ ຄົນຫຼາຍຢູ່ເລີຍ ຍ່າງເລາະອອກກຳລັງກອກກຳລັງກາຍ. ເຫັນເຮືອຄົນຕຸບໆໆໆໄປ. ໂອ້ ເພິ່ນເຮັດແລ້ວຫຼາຍແລ້ວເນາະ. ມື້ນັ້ນເຮົາມາຮອດຈຸດນີ້ແລ້ວ ໄປຕໍ່ບໍ່ໄດ້ແລ້ວ. ທາງໜ້າຍັງໄປຕໍ່ໄດ້ບໍ່? ໂອ້ ເຂົາເຈົ້າຢູ່ບ້ານຢູ່ເຂດນີ້ອອກມານັ່ງຫຼິ້ນຊົມວິວຫຼາຍເນາະ. ດົນໄປໜ້າຈະມີຄົນມາຂາຍເຄື່ອງຂາຍຂອງໃນຂອບເຂດນີ້ແຫຼະ ແບບຢູ່ເຂດສວນເຈົ້າອະນຸວົງນະ. ມັນຕອນແລງມາກໍມີຄົນມາຫຼາຍຢູ່. ໂອ້ ຈຸດນີ້ເປັນ ອັນນີ້ໃສ່ເປັນບ່ອນນັ້ນເດ້ນີ້ ສວນໃຫຍ່ລະຈຸດນີ້ ໃສ່ວົງວຽນແບບນີ້. ອັນນັ້ນເປັນວັດ. ນີ້ກຳລັງເຮັດອັນນີ້ ພວກນີ້ຈະເປັນວັດ ພັດທະນາ ກຳລັງເຮັດ ກຳລັງສ້າງຂຶ້ນນີ້ເນາະ. ມື້ນັ້ນເຮົາຂີ່ມາຮອດຈຸດນີ້ບໍ່ໄດ້. ໂອ້ ຄືບໜ້າໄວເນາະ ຄືບໜ້າໄວ. ຍັງຍາວລົງໄປພຸ້ນແຫຼະ. ໂອ້ ຖ້າເຮັດແລ້ວ ແລ້ວຂີ່ລົດເລາະແຄມຂອງນີ້ຍາວກວ່າເກົ່າ. ມາຕັ້ງແຕ່ເຂດມາບ້ານສີບຸນເຮືອງ ຖ້າເຂດເມືອງສີໂຄດພຸ້ນນະ ເຂດສີໄຄພຸ້ນນະ ຍາວລົງມາຮອດພີ້ ໂອ້ ຫຼາຍກິໂລຢູ່ເດ້ ຂີ່ລົດເລາະລິມໂຂງແຄມຂອງ. ໂຕນີ້ໜ້າຈະເປັນຮ້ານອາຫານເນາະ ຮ້ານອາຫານເກົ່າ ແຕ່ເຂົາເຊົາແລ້ວນີ້ເບິ່ງ. ລົດຈັກໄວລຸ້ນມາຄ້າງຢູ່ລະ. ເບື້ອງນີ້ເປັນຮ້ານອາຫານເນາະ ບ່ອນມີໄຟຮຸ່ງນີ້. ໂອ້ ເຂົາເຈົ້າຍັງໄຫຼມອງເບິ່ງນີ້ ຈຶ່ງໄຫຼໃສ່ມອງ. ເບື້ອງນີ້ເປັນຮ້ານອາຫານ. ເຈືອກ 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 ເຈືອກບໍ່ ເຈືອກບໍ່? ໂອ້ ໄປໄດ້ສວຍ. ນີ້ກຳລັງເຮັດ. ວ້າວ ເຫຼັກເສັ້ນບັກໃຫຍ່ເນາະ. ເຮັດແລ້ວກໍມີບ່ອນຍ່າງບ່ອນແລ່ນອອກກຳລັງກາຍເນາະ. ແຕ່ກ່ອນນີ້ໜ້າຈະບໍ່ມີເດ້ ຕອນເພິ່ນຍັງບໍ່ເຮັດ. ໂອ້ ອັນນີ້ເຈືອກບໍ່? ໂອ້ ທາງນັ້ນໄປໄດ້ຕໍ່ໄດ້ບໍ່? ໄປຕໍ່ບໍ່ໄດ້ແລ້ວບໍ່? ໄດ້ຢູ່ ຍັງຕໍ່ໄປໄດ້ຢູ່. ມີເຮືອນຊົມວິວທາງຫຼັງຕົງນີ້. ໂອ້ ຄັກ ທຸກຄົນ ບັນຍາກາດ. ເຈືອກງ່າຍເດ້ ຄິດສາຍອັນນີ້. ນີ້ກຳລັງຖົມ ນີ້ກຳລັງວາງທໍ່ນ້ຳ. ໂອ້ ມາໄດ້ຫຼາຍເປີເຊັນແລ້ວ. ຂຶ້ນນີ້ເວັດບໍ່? ຊິງ ໂອ້ໂຍ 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 ວ້າວ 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 ວ້າວ. ໂອ້ ເວັດ ເວັດ. ເອົາ ຜູ້ສາວນັ່ງຊົມວິວ. ໂອ້ ແລ້ວຫຼາຍແລ້ວເນາະ. ຄັນໄປຮອດບ່ອນໂຄ້ງທາງໜ້າພຸ້ນ ມັນກໍຮອດເຂດຈິນາຍໂມ້ເລີຍ. ດິນຢູ່ເບື້ອງນີ້ກໍມີລາຄາເດ້ບັດນີ້ ທາງຕົວນີ້ມາດີແລ້ວ. ແຕ່ວ່າເຂດນີ້ນີ້ ຍັງບໍ່ມີຄົນຈີນມາອາໄສຢູ່ຫຼາຍທຸກຄົນ. ເປັນແບບກິດຈະການຂອງຄົນຈີນນະ ຍັງບໍ່ຫຼາຍ. ມັນເປັນວັດເນາະ. ໄປໄດ້ຢູ່ບໍ່? ຍັງໄປໄດ້ຢູ່. ໄປບໍ່ໄດ້ຈຶ່ງວ່າຄ່ອຍວ່າກັນທຸກຄົນ ກໍກັບຄືນ. ທາງໜ້ານີ້ໜ້າຈະສຸດລະ. ໄປຕໍ່ໄດ້ບໍ່ນີ້? ໄປຕໍ່ບໍ່ໄດ້ ໄດ້ຢູ່ເນາະ. ໂອ້ ແລ້ວຫຼາຍລະ. ນີ້ກຳລັງເຮັດ ເຮັດມັນບາດອັນນີ້ ກຳລັງຖົມມັນໃໝ່ໆເລີຍ. ໂອ້ ເຂົາເຈົ້າໄປນັ່ງຊິດເວັດຫຼາຍ. ມັນຄາຂີ້ຕົມ ຂີ້ດິນເດ້ບັດນີ້ ຕີນລົດເຮົານ້ອຍ. ບືນຕໍ່ ບືນຕໍ່. ໂອ້ ໄປທາງໜ້າມີຫ້ອມລົງບໍ່? ໄປຕໍ່ຈົນກວ່າຈະໄປໄດ້ ບໍ່ໄດ້ແລ້ວຄ່ອຍວ່າກັນ ຄ່ອຍກັບຄືນ. ອັນນີ້ບັນຍາກາດລ່າສຸດມື້ນີ້ ວັນທີ 23 ເດືອນ 5 2025 ຈະໄດ້ກັບຄືນມາ. ເພິ່ນຫາກະຈົກເບື້ອງນັ້ນຂຶ້ນມາໃສ່ໃໝ່ນີ້. ຍັງໄປຕໍ່ໄດ້ຢູ່ ໜ້າຈະຍັງຈະໄດ້ຢູ່. ບໍ່ໄດ້ຈຶ່ງມາຂ້າມນີ້ເນາະ ເຂົ້າວັດນີ້ສອດອອກບໍ່ໄດ້. ໂອ້ ຍາວເນາະ. ຮອດທີ່ແລ້ວທຸກຄົນຕອນນີ້. ໂອ້ ບັນຍາກາດລ່າສຸດນີ້ ອັບເດດໃຫ້ທຸກທ່ານໄດ້ເບິ່ງມື້ນີ້. ດຽວບໍ່ດົນເຮົາກໍຈະມາອັບເດດອີກນັ້ນແຫຼະ. ເບິ່ງນັ້ນງາມຫຼາຍເດ້. ຫາກຮອດນີ້ທຸກຄົນ ເສັດປຶບ ນີ້ ຮອດນີ້ໄປບໍ່ໄດ້ແລ້ວເດ້ບັດນີ້ ນີ້ກຳລັງຖົມຢູ່ນີ້. ອັນນີ້ເນາະ ຕໍ່ໄປໜ້າຈະເປັນຂົວຂ້າມ ແລ້ວຈຶ່ງໄປຕໍ່ໃສ່ຕົວນັ້ນ ລຽບລົງໄປພຸ້ນອີກ. ໂອ້ ຖືວ່າຄືບໜ້າຫຼາຍລະເນາະ ທຸກຄົນ. ນ້ຳຂອງເບື້ອງນັ້ນຝັ່ງໄທ ໜ້າຈະເປັນຈັງຫວັດຫຍັງເນາະ ທາງນັ້ນ ອຳເພີແມ່ນຫຍັງ ບໍ່ແນ່ໃຈຄືກັນ. ບຶງການວ່າທຸກຄົນ ບໍ່ແນ່ໃຈເນາະ ຖ້າຜູ້ໃດຮູ້ບອກແດ່ເດີ. ກົງກັນຂ້າມກັບ ອັນນ່າ ເຂດເມືອງສີສັດຕະນາກ ນະຄອນຫຼວງວຽງຈັນເນາະ. ໄປ ກັບລະ ເຂົ້າໄປວັດແລ້ວສອດອອກໄປທາງເບື້ອງນັ້ນ ແລ້ວກໍປິດຄລິບເນາະ. ໄປແວ່ຊົມເບິ່ງເຂດບ້ານນີ້ໜ້ອຍໜຶ່ງ. ນີ້ເຮົາເລາະແຕ່ແຄມຂອງເດ້ ເຂົ້າໄປຊົມໝູ່ບ້ານເດ້ ບັນຍາກາດໃນໝູ່ບ້ານເດ້ ວ່າຈະເປັນຈັ່ງໃດຫັ້ນນະ. ກຳລັງເຮັດ ກຳລັງສ້າງ ກຳລັງພັດທະນາ ທັງແຄມນ້ຳ ທັງໃນເມືອງ ຄົບລົດເລີຍ. ທາງການເຂົ້າມາເຮັດ ຂອງນັກລົງທຶນຫຼາຍ ແຂ່ງຂັນດຽວທຸກຄົນ ທັງພາກລັດ ທັງເອກະຊົນ ທັງປະຊາຊົນ ພໍ່ຄ້າຊາວຂາຍ ທຸກຢ່າງ. ໂອ້ ເຂົ້າໄປນີ້ ຂ້າມໄປນີ້ ສອດອອກພຸ້ນບໍ່ ນີ້ຂ້າມໄປນີ້ ເຂົ້າໄປທາງນີ້ ຕົງນີ້ໜ້າຈະໄດ້ຢູ່. ດິນດາຍເພິ່ນເອົາມາໃສ່ຢູ່ນີ້ ຕົງນີ້ ຕົງນີ້. ນີ້ກໍແບບນີ້ ເປັນຂອງນ້ຳຕິ ອັນນີ້ບໍ່ແນ່ໃຈວ່າຂຶ້ນກັບແມ່ນວັດແມ່ນຫຍັງ. ໂອ້ ມີຕົວໝາເດ້ ບໍ່ເຫົ່າຕິບໍ່. ຈຶ່ ໂອ້ ມີພະນັ້ນຢູ່ນີ້ ພະພຸດທະຮູບອົງໃຫຍ່ເລີຍ. ໄປຊິມເບິ່ງແດ່ ເພິ່ນກຳລັງເທດ. ໄປ ອອກໄປລະ. ວັດປາກຫ້ວຍວັງໄຊ ໄຊສະຖານ ຈີໄນໂມເນາະ. ໂອ້ ບໍ່ເທົ່າອອກມາ ຫ້ອງການບ້ານ ບ້ານໄຊສະຖານທຸກຄົນ ທີ່ນີ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂອ້ ມາຊອດໃສ່ນີ້ເນາະ. ໂອ້ ຮອບນີ້ມານີ້ ໂອ້ ຍາວຮອດພີ້ລະ ຈີໄນໂມໄດ້ເຂດນີ້. ຟາກປ່າເບື້ອງນັ້ນນະເປັນຄ້າຍຈີໄນໂມ. ນີ້ເປັນທາງຫ້ອມວະ. ໂອ້ ເປັນທາງຫ້ອມ ໄປທາງໜ້າສອດໃສ່ທາງໃຫຍ່. ບ້ານໄຊສະຖານຮ່ອມ 3 ເຮົາອອກມາເມື່ອກີ້. ໂອ້ ມາເຂດນີ້ນີ້ເຈີຮ້ານປີ້ງເອັນ. ປີ້ງເອັນໝົດເນາະ ຮ້ານດຽວ ຮ້ານເລີຍ. ມີຂາຍນີ້ ເຮົາລ້ຽວກັບແລ້ວທຸກຄົນ. ໄປທາງໜ້າມັນກໍລົງໄປສອດໃສ່ພຸ້ນແຫຼະ ຖະໜົນເສັ້ນນີ້ແຫຼະ ເຮົາເວົ້ານຳຖະໜົນຊື່ຫຍັງເນາະ ບໍ່ຈື່. ໄປນີ້ສອດໃສ່ພຸ້ນ ເມືອງຫາດຊາຍຟອງ. ເຮົາຂ້າມທາງກ່ອນ. ໂອ້ ມີເຮືອນງາມທາງໜ້ານີ້. ໂອ້ ເຂົາເຈົ້າຂາຍປີ້ງຫຼາຍເນາະ ເຂດນີ້ເນາະ ປີ້ງເອັນສ່ວນຫຼາຍ. ໜ້າ ນັ່ງກິນຢູ່ໃນພ້ອມເລີຍທີນີ້. ຂ້າມທາງໄປເບື້ອງນັ້ນເນາະ. ໂອ້ ຍາວສົມຄວນເນາະ ຄລິບວິດີໂອນີ້ທຸກຄົນເອີຍ. ໄປທາງໜ້າວົງວຽນຈິໄນໂມ. ລົດຈັກ ແລະ ລົດນ້ຳມັນບໍ່? ຂົວມິດຕະພາບເນາະ ຖ້າເຮົາລ້ຽວ ເຮົາລ້ຽວລົງໄປທາງນັ້ນນະ ລ້ຽວເບື້ອງຂວາມືນະ ຈະລົງໄປທາງຂົວມິດຕະພາບພຸ້ນ. ປີ້ງເປັດປາກເຊໃນວຽງຈັນອັນນີ້. ທາງໃນມີຜູ້ສາວເລີຍເນາະ ມື້ໜ້າມາລອງເບິ່ງນະ. ສະຫວັນສອງບ່ອນ ສອງຮ້ານຫຼຽນດຽວ ປິດຮ້ານໜຶ່ງລະ. ທາງໜ້ານີ້ວົງວຽນຈິໄນໂມະ ຕົວນີ້ເປັນຄ້າຍທະຫານຈິໄນໂມະ. ຕູ້ໄປສະນີຈິໄນໂມະຢູ່ນີ້ເນາະ ຕົວນີ້ທາງໜ້າເຮົານີ້ ບ່ອນສົ້ມໆ ພິນຢູທູບເຮົາມາຕົກຢູ່ນີ້ແຫຼະ ໄດ້ມາເອົາຢູ່ນີ້ ພິນຢືນຢັນຕົວຕົນຢູທູບເຮົານະ ໄປສະນີຈິໄນໂມະມາເອົາຢູ່ນີ້ແຫຼະ. ເຮົາໄປຊອກເອົາຢູ່ຕົວສາຍລົມ ໄປສອງສາມເທື່ອບໍ່ເຫັນ ມາຕົກຢູ່ພີ້. ລະບາດພະນັກງານຢູ່ອັນນັ້ນ ໂອ້ ນີ້ເປັນຄ້າຍທະຫານອັນນີ້ ວິທະຍາຄານປ້ອງກັນສາດ ໄກສອນ ພົມວິຫານ. ນີ້ວົງວຽນ ຢູ່ວົງວຽນ ຢູ່ຫົນທາງ ສ່ວນຫຼາຍເຮົາຈະເຫັນທຸງຊາດລາວກັບທຸງຍີ່ປຸ່ນເນາະ. ເຮົາເວົ້າເລື່ອງທີມຢູທູບເຮົານະ ເຮົາມາເອົາຢູ່ຈຸດນີ້ ເຮົາມາເອົາຕົວນີ້ໄດ້ແລ້ວ ຈຶ່ງມີພະນັກງານໄປສະນີຢູ່ອັນນັ້ນຫັ້ນ ຢູ່ໂຕນສາຍລົມນັ້ນໂທມາວ່າ ພິນຢູທູບເຈົ້າຮອດແລ້ວເດີ ເພາະວ່າເຮົາສົ່ງສອງເທື່ອສາມເທື່ອເດ້ ແຕ່ວ່າສະບັບຕົ້ນທຳອິດນັ້ນມັນຕົກຢູ່ພີ້ພຸ້ນ ມັນມາພີ້. ຖ້າຮູ້ມາເອົາຕົວສະບັບທຳອິດແລ້ວຢູ່ນີ້ແລ້ວກໍແລ້ວນະ ເຂົາເຈົ້າກໍຈະບໍ່ສົ່ງຊ້ຳມາ. ລົດຫຼາຍໄປວົງວຽນກໍໄດ້ ລໍຂ້າມທາງໄປເບື້ອງນັ້ນເຮົາ. ເຈົ້າມາໄປທາງນັ້ນພຸ້ນຄືນ. ບັນຍາກາດຢູ່ເຂດນີ້ປະມານນີ້ແຫຼະທຸກຄົນ ເຂດບ້ານໄກສະຖານ ເຂດຈິໄນໂມະ. ໂອ້ ລົດຫຼາຍ. ບໍ່ໄດ້ຂ້າມ ໄປຂ້າມທາງໜ້າທ່ຽວມາ. ບໍ່ໄດ້ໄປຖ່າຍວັດຊຽງຄວນດົນລະ ດຽວມື້ໜ້າກ່ອນທຸກຄົນ ໄດ້ໄປ ມື້ໃດພັກວຽກກ່ອນ. ອັນນັ້ນໄດ້ໄປຕອນສວຍເດ້ ໄປຕອນແລງນີ້ຕົວະຮອດພຸ້ນຄ່ຳແລ້ວ ເຂົາເຈົ້າປິດແລ້ວ. ດຽວນີ້ ລໍຂ້າມທາງກ່ອນ. ເບື້ອງນັ້ນຍັງມາຫຼາຍເນາະ. ຄລິບນີ້ກໍຍາວສົມຄວນ ໄດ້ 50 ປາຍນາທີແລ້ວ. ສອງຄລິບຍາວໆໝົດເນາະ. ບໍ່ເປັນຫຍັງ ເບິ່ງແບບຍາວໆ. ນີ້ບ້ານຈອມເພັດໃຕ້ ເມືອງສີສັດຕະນາກ ຢູ່ຟາກເບື້ອງຂວາມືເຮົາ. ນີ້ເປັນບັນຍາກາດສົດໆ ເກັບໃຫ້ທຸກຄົນໄດ້ເບິ່ງໄດ້ຊົມ. ໂອ້ ສາຍເກືອບ ໂອ້ ຈົນເມື່ອຍ ອັນບັນຍາຍແລ້ວນີ້ທຸກຄົນ ເບິ່ງພາບສົດ ບັນຍາກາດສົດໄປນະ 2 ຊົ່ວໂມງທຸກຄົນ ຖ້າມາຕໍ່ເທື່ອດຽວ ເກືອບຮອດ 2 ຊົ່ວໂມງ ຊົ່ວໂມງປາຍ ເກືອບຮອດສອງ. ຕົວທຳອິດນັ້ນປະມານ 58 57 ນີ້ແຫຼະ ແຕ່ກໍບໍ່ເປັນຫຍັງທຸກຄົນເດີ ເຂດບ້ານຈອມເພັດ. ມື້ນີ້ວັນສຸກເດ້ ເຂົາເຈົ້າຂາຍເລກ ເລກລາວ ຫວຍລາວ. ມີດິນວ່າງຢູ່ນີ້ ໂອ້ ເຊົ່າເຮັດຮ້ານ ເຮັດລ້າງອາຊີບ ແປງລົດຄືຊິໂອເຄຢູ່ເດ້. ແຕ່ແພງນະ ເຊົ່າຢູ່ໃນແຄມທາງນີ້ທຸກຄົນ ແພງ. ຖ້າເຮົາມີເງິນນີ້ກໍຈະເຊົ່າເຮັດແບບກິດຈະການຂອງຕົນເອງຢູ່ທາງແຄມທາງນີ້ແຫຼະ ເປັນຮ້ານແປງລົດບໍ ລ້າງລົດບໍ ຮ້ານຄາແຄ ແມ່ນຫຍັງປະມານນີ້ນະ. ເພາະວ່າເຮົາກໍມີຄວາມຮູ້ດ້ານນີ້ຢູ່ໜ້ອຍໜຶ່ງເນາະ ບໍ່ໜ້ອຍ ຫຼາຍເລີຍແຫຼະ ພໍເຮັດໄດ້ ແບບສາມາດເຮັດຕົວນີ້ໄດ້ຫັ້ນນະ. ແຕ່ກໍບໍ່ວ່າເຮົານັ້ນກໍນັ້ນຫັ້ນແຫຼະ ເປັນແບບເຮົາຢາກເຮັດກິດຈະການຫຍັງ ແມ່ນຫຍັງປະມານນີ້. ຕົວນັ້ນເປັນອາເມຊອນ ປ້າຍໄທ ຊຽງໃໝ່. ອັນນີ້ເປັນຮ້ານຂາຍຂອງຢູ່ຂອງກິນເຕັມ ຕອນແລງມາແລ້ວນະ. ໂອ້ ບັນຍາກາດຍາມແລງຢູ່ເຂດນີ້ກໍຄຶກຄື້ນພໍສົມຄວນ. ນີ້ເປັນຫໍເມືອງ ໂຮງໝໍເມືອງສີສັດຕະນາກ. ຕົງນີ້ ຕົ້ມ ນີ້ເປັນບັນຍາກາດຍາມແລງທຸກຄົນເດີ. ໂອ້ ປະມານນີ້ແມ່ນບໍ່ທຸກຄົນ ຄລິບວິດີໂອນີ້ ຫຼືຊິເບິ່ງແບບຍາວໆໄປຈົນຮອດເຂດວັດສີເມືອງບໍ? ຍາວເຕີບໄປຕົວນີ້ເນາະ. ບື້ອງໜ້າເປັນບໍລິສັດຂາຍລົດນິກສັນ. ອັນນີ້ເປັນພາບບັນຍາກາດຢູ່ບ້ານເຮົາທຸກຄົນ ນະຄອນຫຼວງວຽງຈັນເຮົາເນາະ ຍາມແລງ. ໂອ້ ລົດເມຕ່າງ ມາແຕ່ກຸງເທບເດີ ໄປຫັ້ນ. ຄ່ຳປານນີ້ຈຶ່ງຮອດເນາະ ລົດເມຂົນສົ່ງລະຫວ່າງປະເທດ. ລົດເມໂດຍສານ ລົດເມຂົນສົ່ງ. ຮ້ານຂາຍເຄື່ອງຄົນຈີນກໍມີຢູ່ ແຕ່ວ່າມັນບໍ່ຫຼາຍ. ເຂດນີ້ຍັງບໍ່ມີຄົນຈີນມາຢູ່ຫຼາຍ ທີ່ເປັນແບບຕະຫຼາດຊົນມອນເຂົ້າໄປນີ້ເນາະ. ໂອ້ ມື້ໜ້າເຂົ້າໄປເບິ່ງ ບໍ່ໄດ້ໄປເລາະເບິ່ງຈັກເທື່ອ ຕະຫຼາດຊົນມອນ. ໄປຕອນນີ້ໜ້າຈະປິດລະ ຄ່ຳລະ. ເບື້ອງນັ້ນຂາຍເຂົ້າຂາຍນ້ຳ ຂອງຢູ່ຂອງກິນ ອາຫານລາວໆເຮົາ. ບາງຄົນກໍມັກອາຫານຫຼູໆ ກໍເຂົ້າຮ້ານອາຫານຫຼູໆ ຕອນແລງມານະ. ບາງຄົນກໍຊື້ແບບບ້ານໆເຮົານີ້ ແລ້ວແຕ່ຜູ້ທີ່ມັກເນາະ. ໄປຊື້ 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 ໄປຊື້. ໂອ້ ປະມານນີ້ກ່ອນເນາະທຸກຄົນ ຄລິບນີ້ ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ນີ້ເຮົາຢູ່ເຂດບ້ານສວນມົນລະນີ້ ມັນບັນຍາກາດຍາມແລງໆ ມັນຢູ່ປະມານນີ້ແຫຼະ ບ້ານສວນມົນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຮົາບັນທຶກມາໃນໄລຍະສົມຄວນນະ. ລົດມາຈອດຊື້ຂອງຢູ່ແຖວນີ້ ເປັນຮ້ານຈຸ່ມ. ໂອ້ ລົດມາຈອດກິນຫຼາຍເດ້ຮ້ານ. ຍາວສົມຄວນ ເອົາໃຫ້ມັນໄດ້ຊົ່ວໂມງໜຶ່ງຊະ. ເມື່ອກີ້ກໍໄດ້ 57 18 ແລ້ວເຮົາປິດກ່ອນ ບໍ່ໄດ້ຊົ່ວໂມງຊ້ຳ. ທຳມະດາເຮົາອາດຈະໃຫ້ມັນໄດ້ຊົ່ວໂມງໜຶ່ງ. ຄລິບນີ້ຕ້ອງໃຫ້ໄດ້ຊົ່ວໂມງໜຶ່ງປາຍໜ້ອຍໜຶ່ງເນາະ. ບ້ານສວນມອນ ອ້ອມເຈັດ ເຂົ້າມາ ຢາກເຂົ້າໄປຢູ່ ແຕ່ວ່າມັນມືດໂພດລະ. ມືດແລ້ວເຮົາເຂົ້າໄປກໍບໍ່ເຫັນຫຍັງລະ ຢ້ານຕົວໝາເດ້. ຍາມແລງບ້ານເຮົາ ບັນຍາກາດສົດໆ ພາບສົດໆ. ສຽງຈັກຈັ່ນຮ້ອງ. ຮ້ານຄ້າກິດຈະການຢູ່ແຄມທາງນີ້ກໍ ບາງຮ້ານບາງອັນກໍໄປບໍ່ລອດເດ້ທຸກຄົນ ໄປບໍ່ລອດກໍໄດ້ເຊົາໄປຊັ້ນເດ້ ບາງບ່ອນປິດໄປຍຸບໄປ. ນີ້ບ້ານໂພໄຊນະທຸກຄົນ ເຂດນີ້ ສວນມອນແລ້ວກໍໃສ່ໂພໄຊລະ. ນີ້ວັດບ້ານໂພໄຊ ວັດໂພໄຊ. ທຸກຢ່າງ 10,000 ກີບ. ຕໍ່ໄປນີ້ ເຂດນີ້ຈະຂຶ້ນກັບຕາແສງຫຍັງເນາະ? ເພິ່ນເລີ່ມເຮັດຕາແສງໄດ້ແລ້ວເດີທຸກຄົນ ເພິ່ນຮອງຮັບຕົວໜຶ່ງແລ້ວເນາະ ໄດ້ໜຶ່ງຕາແສງເລີ່ມຕົ້ນລະ ຢູ່ທາງເຂດເມືອງໄຊທານີເນາະ. ຕາແສງຊື່ມັນຫຍັງ ເພິ່ນໃສ່ເປັນລ້ານຊ້າງມີໄຊ ແມ່ນຫຍັງ ຊ້າງມີໄຊຫວາ? ຕາແສງຊ້າງມີໄຊບໍ? ບໍ່ແມ່ນລ້ານຊ້າງນະ ຢູ່ທາງເຂດປາກງື່ມພຸ້ນແຫຼະເນາະ ຟາກເມືອງ ຟາກເມືອງງື່ມບໍ? ເພິ່ນກໍຈະມີການເຮັດຂະຫຍາຍວົງກວ້າງອອກໄປເລື້ອຍໆ ໃນຂອບເຂດທົ່ວປະເທດເນາະ ແຕ່ເລີ່ມປະຕິບັດແລ້ວໜຶ່ງ ກໍຄືຢູ່ເຂດເມືອງໄຊທານີ ນະຄອນຫຼວງວຽງຈັນເນາະ. ແບ່ງເຂດການແບບການນັ້ນບໍ່ທຸກຄົນ? ເຂົາເອີ້ນຈັ່ງໃດວະ? ແບບເປັນເຂດປົກຄອງຫັ້ນນະ ເປັນຄືບາງເມືອງບ້ານແຂວງນີ້ແຫຼະ ແລ້ວເພິ່ນແບ່ງເພີ່ມເຮັດເປັນຕາແສງຫັ້ນນະ ກໍເປັນເຂດເນາະ ເປັນເຂດ ແລ້ວເພິ່ນ ອັນນີ້ມັນເປັນຕາແສງ ວັດພັນໝັ້ນເບື້ອງນີ້ ເບື້ອງຂວາມືເຮົາເມື່ອກີ້. ເທົ່າໃດແລ້ວນີ້? ຊົ່ວໂມງປາຍ 1 ນາທີ. ໂອ້ ຍາວສົມຄວນເນາະທຸກຄົນ. ສ່ຳນີ້ກ່ອນບໍ່ທຸກຄົນ ຄລິບວິດີໂອນີ້ເນາະ. ດຽວປິ່ນກ້ອງມາໃສ່ເຮົາກະ ນີ້ ຍາວສົມຄວນລະ. ຄລິບວິດີໂອນີ້ເຮົາຂໍຈົບໄວ້ພຽງສ່ຳນີ້ທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ຢ່າລືມກົດຕິດຕາມຊ່ອງຂອງເຮົານຳ ຖ້າທ່ານໃດຍັງບໍ່ທັນຕິດຕາມເນາະ ເພື່ອຊັບພອດເປັນກຳລັງໃຈໃນການສ້າງຄລິບຕໍ່ໄປທຸກຄົນ.